ຄຳເຕືອນ, ຄລິບນີ້ມີຄຳຫຍາບຄາຍ ອອກໄປທາງແນວຊົ່ວ, ໂປດໃຊ້ວິຈາລະນະຍານພາຫະນະໃນການຮັບຊົມ. ເດັກທີ່ໝໍຍັງບໍ່ຂຶ້ນ ປິດໄປເລີຍ. ສະບາຍດີ. ຄລິບນີ້ກໍຄລິບຕໍ່ຈາກຄລິບອະທິບາຍບົວດິນໄປເນາະ. ວັນນີ້ເຮົາວ່າງເກີນ ກໍຊິໄປບົວດິນ. ວຽກບ້ານກໍຍັງບໍ່ແລ້ວຊ້ຳ. ກໍຊິໄປບົວດິນແຫຼະ. ເຖິງຄລິບນັ້ນເຮົາວ່າຊິໄປເບິດແກ້ງແມ່ນບໍ່? ແຕ່ຄລິບນີ້ຊິໄປຄົນດຽວ, ຕຽມຕົວຄົນດຽວ ແລ້ວກໍເດີນທາງຄົນດຽວ. ຫວັງວ່າຈັກນາທີຈະດົນປານໃດ ຫຼືວ່າຊິທ່ຽງປານໃດ ຫຼືຊິຕົກເຫວຕາຍ. ກໍບໍ່ຮູ້ເດ້. ກຽມຕົວ ໜຶ່ງ ສອງ ສາມ. ເກືອບແລ້ວ ຊິບຫາຍ. ເອົາກະເປົາ ພ້ອມທັງຖົງຕີນ ຢາ ເອົາໄປ ເສື້ອປ້ອງກັນການບາດເຈັບຕອນເທິງ ເພາະວ່າເທື່ອແມ່ນລົມມາທັບກູ ກູຈະບໍ່ຕາຍ ບໍ່ຫຼິ້ນເຊ. ອຸປະກອນຕ່າງໆ ເຈັບສຸ ເຮົາທີ່ກໍພ້ອມຈະເດີນທາງແລ້ວ. ກວຍ ພ້ອມຍານພາຫະນະ ຂໍວາບ ເຖິງຈຸດໝາຍປາຍທາງແລ້ວ. ເຮົາຈະ ອຸ້ຍ ຫັກເກີນ. ເຮົາຊິຂຶ້ນໄປເທິງພູເຂົາ ບໍ່ ພູເຂົາ ຂຶ້ນໄປເທິງແບບທີ່ວ່າເປັນຈອມພູ. ໃນຂະນະນີ້ລົມແຮງຫຼາຍ ເຊິ່ງຈະໄດ້ຍິນແຕ່ສຽງລົມເນາະ ບໍ່ໄດ້ຍິນສຽງເຂົາຈັກໜ້ອຍ. ເຊິ່ງພູເຂົາ ກູເມື່ອຍແລ້ວ ຂຶ້ນມາ ພູເຂົາ ໂອ້ ພູເຂົາ ເຮີ້ຍ ພູເຂົາຕະຫຼອດ. ເຈັບຕີນ. ເບິ່ງວິວທາງລຸ່ມ ໂອ້ ສຸດຍອດ. ເມື່ອຍເນາະ ເມື່ອຍ. ເບິ່ງວິວ ໂອ້ ສຸດຍອດ. ນີ້ກໍຈະເປັນປ່າຫຍ້າ ບໍ່ໄດ້ມາສຳຫຼວດຈອມນີ້ຈອມດຽວດອກ ສຳຫຼວດຫຼາຍຈອມຢູ່ ແລ້ວຊິເປັນປ່າເປັນຫຍັງນີ້. ເຊິ່ງຖ້າກູຫຼົງທາງນີ້ ກູຈະຕ້ອງໃຊ້ GPS ກ່ອນລະ. ໃນຂະນະນີ້ກູເຈັບຍ່ຽວ ກູກໍຕ້ອງຍ່ຽວກ່ອນ ຂໍໄປຍ່ຽວກ່ອນ. ໃນຂະນະນີ້ກູຍ່ຽວແລ້ວແລ້ວ ເຊິ່ງຈະເບິ່ງແບບສູງໆ ແລະ ໂອ້ ໂອ້ ສຸດຍອດ. ເຊິ່ງກໍເຄີຍມາຫຼາຍເທື່ອເນາະ. ຄລິບນີ້ໄວ້ສຳລັບ ຄລິບນີ້ໄວ້ສຳລັບຄົນທີ່ແບບຍັງບໍ່ເຄີຍເຫັນບໍ່ດິນ ຫຼືວ່າຄົນຢາກເຫັນເນາະ ແຕ່ບໍ່ມີໂອກາດມາ ຫຼືວ່າເປັນເດັກນ້ອຍ ຫຼືວ່າຫຍັງຕ່າງໆ ທີ່ບໍ່ມີໂອກາດມາ ກໍເລີຍຢາກມາ. ໝ່ອງນີ້ກໍເປັນໝ່ອງອັນຕະລາຍເນາະ ຖ້າໄຫຼລົງໄປນີ້ຕາຍແນ່ນອນ. ເປັນວິວອັນສວຍງາມ. ດຽວເຮົາຈະລົງໄປບໍ່ນ້ຳໝ່ອງນັ້ນ ນັ້ນ. ໝ່ອງນີ້ກໍຈະເປັນໜອງນ້ຳຕ່າງໆ ໜອງນ້ຳບໍ່ຕ່າງໆດອກ ກວ່າພິເສດໄປ. ເບິ່ງໜອງນ້ຳພິເສດດີກວ່າ ມັນໂຄດໃສເລີຍ. ໃສຊິບຫາຍແລ້ວ ເຂົາຈະບອກ ໜອງນ້ຳໄປກັບ. ເຊິ່ງຄລິບນີ້ກໍທຸກຄົນຮູ້ຢູ່ ເປັນການສຳຫຼວດພື້ນທີ່ຄົນດຽວເນາະ. ມັນຈະເກີດອັນຕະລາຍຫຍັງວ່າ ອຸ້ຍ ໄປສວຍ ກໍຄືແບບ ຖ້າບໍ່ລອດກໍຄືບໍ່ລອດແລ້ວ ບໍ່ລອດເລີຍ ເຫັນບໍ່? ເບິ່ງຄວາມໃສ ໃສ ກາງກໍຍັງໃສ ແຕ່ກ້ອງມັນບໍ່ເຫັນເວີຍ. ນີ້ ຕົວເหี้ຍ ຕົວເหี้ຍດິນນະ. ເບິ່ງໜອງນ້ຳຂອງເມືອງເນີ້ຍ ໂອ້ ໄປ. ໝ່ອງນີ້ກໍຈະເປັນສັກກະລະ 3000 ປີທີ່ເປັນ ໂອ້ຍ ເหี้ຍ ສາມາດກິນໄດ້ເດ້. ໂອ້ຍ ຄລິບນີ້ວ່າຊິມາເປັນແກ້ງເນາະ ແຕ່ວ່າແບບ ມັນບໍ່ມີຫຍັງເຮັດແທ້ໆນະ. ເກມເຮົາກໍແບບຂີ້ຄ້ານຫຼິ້ນໜ້ອຍໜຶ່ງລະ ມັນບໍ່ມີຫຍັງເຮັດແທ້ໆ ກໍເລີຍແບບມາຖ່າຍຄລິບຄົນດຽວເລີຍຊະ ແບບບໍ່ເຄີຍຖ່າຍຄລິບຄົນດຽວເລີຍ. ຄືຕອນນີ້ກູໄດ້ມາຖ່າຍຄົນດຽວລະ. ກູລືມກະເປົາ. ໂຟກັສໄໝ? ລືມກະເປົາ ກະເປົາ ເຫັນບໍ່? ນີ້ກູວ່າເອົາກະເປົາ. ໂອເຄ ມາຮອດກະເປົາແລ້ວ. ດຽວວ່າໄປລົດແປັບ ຮອດແລ້ວເນາະ. ດຽວຊິພາໄປຈຸດໝາຍປາຍທາງກ່ອນເລີຍ. ກ້ອງມັນຈະອ່ອນບໍ່ໂຟກັສ ຄວາຍ. ເຮົາກໍຂຶ້ນເຂົາມາແລ້ວ ດີເດ້ ກູມີລົດຈັກເດ້ ມັນແມ່ງໄກຊິບຫາຍເລີຍ ມັນໄດ້ອ້ອມເດ້ ເຮົາແອບ ເຮົາຈະມາສຳຫຼວດປ່າ ປ່າແບບ ເພື່ອນປ່າ ໄປທາງ ແຕ່ມັນຈະມີໝ່ອງເລິກພຸ້ນເດ້. ຖ້າໃຜບໍ່ມາສຳຫຼວດປ່າເອງ ແບບ ເບິ່ງປ່າດອກ ກູເອີ້ນປ່າ ກູເອີ້ນແທນປ່າກໍໄດ້ ແມ່ນ ຖ້າໃຜບໍ່ມາລອງດ້ວຍຕົວເອງນະ ມັນເປັນຕາຢ້ານແທ້ເດ້ ເວົ້າແທ້ນະ ແບບຮູ້ສຶກແບບລະແວງໄປທົ່ວ ວ່າຊິມີງູ ຊິມີໂຈນ ຊິມີຫຍັງ. ໂອ້ ຄລິບນີ້ມີສາລະເວີຍ ໂອ້ ຄລິບນີ້ຫາກໍມີສາລະ ໂອ້. ກູຕົວະແມ່ກູວ່າຊິເອົາເຄື່ອງໄປສົ່ງໝູ່ ແຕ່ ເຮີ້ຍ ສັດ ຂົນລຸກເຮີ້ຍ ກູຕົວະແມ່ກູວ່າຊິເອົາເຄື່ອງໄປສົ່ງໝູ່ແມ່ນບໍ່ ແຕ່ແມ່ກູບອກວ່າມາໄວເດີ ມາໄວເດີ ຂີ່ມາເດີ ກູເວົ້າເหี้ຍຫຍັງ ເຊິ່ງຈະເປັນໂລ່ງແຈ້ງຊີ້ແຫຼະເນາະ ໂອ້ ດວງອາທິດກະ ດວງຕາເວັນສ່ອງແສງ ເບິ່ງເກີບກູ ປານບໍ່ໃສ່ມາໄອ້ສັດ ໂອ້ ຈະເປັນລົດປ່າລົດເລີຍ ຢ່າຫຼົງທາງເດ້. ທີ່ໄດ້ຍິນສຽງຄົນເນາະ ຢູ່ໜ້ອຍໜຶ່ງ ຍັງລະແວງວ່າເຂົາຊິມາລັກລົດກູບໍ່. ກູຢູ່ຄົນດຽວເດ້ນີ້ ເหี้ຍ ເພິ່ງອອກໄປເຫັນຄົນລັກລົດກູນີ້ ຊິບໍ່ລຸມຕີອະ. ສຽງໄດ້ຍິນບໍ່? ເหี้ຍ ແມ່ງ ກູລະແວງເບິດ ແຕ່ລະກູນະ ກູຢູ່ໃສວະ? ໂອ້ my god ກູບໍ່ໄຫວແລ້ວ ຈົບພາລະກິດໄອ້ສັດ ມັນໄກເກີນ. ດຽວ ໜ້າຈະມີໝາກໄມ້ຫຍັງທີ່ກິນໄດ້ ໄມ້ຫຍັງທີ່ກິນໄດ້ ແຕ່ບໍ່ມີເหี้ຍເລີຍ ໝາກເຊັ່ນ ໂອ້ ໂອ້ ກູອັນຕະລາຍນີ້ ກູຕາຢ້ານເດ້ນີ້ ກູຢ້ານແທ້ນີ້ ເວົ້າແທ້ນີ້. ເຮີ້ຍ ໄດ້ຍິນສຽງຄົນ ເหี้ຍຫຍັງວະ? ເຮີ້ຍ ເຫັນລົດແລ້ວ ເຫັນບໍ່ລົດ? ໂອ້ ໂຟກັດວະ ໂຟກັດ ເຫັນບໍ່ ໂຟກັດຫາແມ່ມ. ໂອ້ ເປັນຕາຢ້ານໄດ໋ນີ້ເຮີ້ຍ ເປັນຕາຢ້ານ ໃຜບໍ່ລອງມາແທ້ນີ້ ບໍ່ເປັນຕາຢ້ານເດ້. ກູຊິເວົ້າຈະຮອບໄປ ແມ່ງ ດຽວຕັ້ງກ້ອງຖ່າຍຄລິບກ່ອນ ແບບຄັນດ່າມຶງປອດກູເອງ ມຶງລອງມາເອງ ມຶງເຮັດໄດ້ນະ. ເຊິ່ງການມາປ່າຄົນດຽວນີ້ແບບ ຄັນກູຍ່າງມານີ້ ກູແບບຮູ້ສຶກອຸ່ນໃຈຢູ່ ປະ ກູເອົາລົດມານີ້ ກູປະລົດໄວ້ນີ້ ມັນແບບຮູ້ສຶກບໍ່ສະບາຍໃຈນະ ເຂົ້າໃຈບໍ່? ມີລັອກຄໍ ລັອກກະແຈໄວ້ ແລ້ວກະຢ່າ ແຕ່ມັນບໍ່ສະບາຍໃຈເດ້ ໄດ້ຍິນສຽງຄົນມາຫົວ. ຄລິບນີ້ກູຈິງຈັງ ກູບໍ່ໄດ້ຈິງວະ. ເຊິ່ງເຮົາຈະສຳຫຼວດອີກໄກເນາະ ຖ້າກູບໍ່ໄຫວແປວ່າກູເຟວໂຄດ. ເຊິ່ງຈະສຳຫຼວດອີກຫຼາຍໆສະຖານທີ່ ແຕ່ວ່າກູຊິໄຫວກັບສະຖານີໃດ ສ່ຳນັ້ນແຫຼະ. ແລ້ວພວກມຶງກໍຢ່າດ່າກູເດີວ່າກາກ ວ່າຫຍັງ ກູກໍກາກຢູ່ແຫຼະ ແຕ່ພວກສູມາເອງ ສູກໍກາກ ກູແຫຼະ. ເຊິ່ງຈະໄປຕໍ່ໃນສະຖານີໃກ້ໆນີ້ກໍຄືທາງຍ່າງ ທາງຍ່າງນີ້ຄືແບບ ທາງນີ້ແຫຼະ ທາງຍ່າງ ເຫຼືອຄົນປ່າຫຍັງມາຄຸມກູເດ້ ກູຈະຈັ່ງໃດວະ? ເວົ້າແທ້ເດ້. ສຽວແຫຼະ ສຽວ ກຸນແຈລົດກໍຢູ່ນີ້ເນາະ. ໂອ້ຍ ໄອ້ກາຍສັດ ຂໍວັບ. ໝ່ອງນີ້ກໍຄືທາງລົງເນາະ ລົງໄປໃສກໍບໍ່ຮູ້ ແຕ່ລົງ ດຽວມັນຈະເປັນແບບ ໝ່ອງນັ້ນຂຶ້ນໄປເດ້. ແມ່ນ ໝ່ອງນີ້ກໍລົງ ທາງຫຼາຍແຖວນີ້ ຖ້າໃຜຢາກມານີ້ໄດ້ ຢານາງໂຄດຫຼາຍ. ສູນກິລາ ກູວ່າຊິໄປປີນຕົ້ນໄມ້ອັນ ໄວ້ອາທິດໜ້າ. ແລ້ວທີນີ້ໝູ່ບໍ່ວ່າງ ກໍເລີຍບໍ່ມີຄົນໄປຖ່າຍຄລິບໃຫ້ ບໍ່ມີຄົນໄປຖ່າຍຄລິບໃຫ້ ກໍເລີຍແບບບໍ່ໄດ້ຖ່າຍ. ວ່າມື້ນີ້ຊິໄປແລ່ນເລີຍ ແລ່ນໃຫ້ສຸດເວລາ ອອກກຳລັງກາຍ. ແຕ່ໝູ່ກໍບໍ່ວ່າງ ໝູ່ບໍ່ວ່າງແຫຼະ ຊ່ວງດຽວກັນ ກໍເລີຍບໍ່ໄດ້ໄປ. ເບິ່ງ ແມ່ງສຸດຍອດ. ຍ່າງມາໄກຈາກລົດບໍ່ໄດ້ຫຼາຍ ຮູ້ສຶກລະແວງ. ຕົວເหี้ຍຫຍັງວະ? ໂອ້ ແບບ ມັນນີ້ມີທາງໄປເວີຍ ໄປໃສວະ? ກໍບໍ່ກ້າໄປ ມັນຄືກັນ ນີ້ແຫຼະ. ສະຖານທີ່ໝ່ອງນີ້ເຮົາກໍຢຸດພຽງເທົ່ານີ້. ກໍມາສຳຫຼວດ ບໍ່ໄດ້ສຳຫຼວດຫຍັງຄັກແນ່ດອກ ກໍມາ ແຕ່ເປັນຕາຢ້ານເດ້ເหี้ຍ. ລອງຕັ້ງກ້ອງລົມສຸດອີກເທື່ອໜຶ່ງ. ບໍ່ເຄີຍເຮັດຫຍັງ ບໍ່ເຄີຍເຮັດຫຍັງຈັ່ງຊີ້ຈັກເທື່ອ. ມັນເປັນການທ້າທາຍທີ່ແບບ ເຮົາຢ້ານເວລາປາເນາະ ແບບຢ້ານ ດີເດີກູນ້ຳມາ ຫິວນ້ຳຕາຍແທ້ກູ. ສະລິບ ກູຫຼິ້ນສະລິບ ໂອ້ ສະລິບ ໂອ້ເຢ ເຫັນແລ້ວ ສະລິບ. ໃນຂະນະນີ້ກໍກຳລັງໃສ່ເຄື່ອງຈັບແໜ້ນເລີຍ ຈັບແໜ້ນເລີຍສັດ. ຖ້າບໍ່ຕົກກໍຊິບຫາຍເດ້. ແລ້ວກໍນີ້ກໍໃສ່ເຄື່ອງຈັບເນາະ. ກູສຽວເວີຍເหี้ຍ. ທາງຍ່າງຂຶ້ນໄປນີ້ ກູຍ່າງທາງນີ້ຕະ ໜ້າຈະເຈີບໍ່ຜິດ ຍ່າງທາງນີ້ແຫຼະ. ເຈີຕົ້ນນີ້ໄດ້. ທີ່ນີ້ແມ່ງບໍ່ມີຄວາມບ້າ ບໍ່ມີຄວາມຫຍັງເລີຍ ກໍມີໜ້ອຍໜຶ່ງ ແຕ່ມີຄວາມບ້າແຕ່ 10% ຄວາມທ້າທາຍທັງ 90% ຊິບຢ່າງ. ໝ່ອງນີ້ກູເຄີຍມາແລ້ວເນາະ ມານຳໝູ່ອີກຄົນໜຶ່ງນະ ແຕ່ຕອນນັ້ນກໍວ່າແບບມາຄົນດຽວມັນເສີຍໆນະ ເຂົ້າໃຈບໍ່? ມານຳໝູ່ເດ້ກໍເລີຍແບບເສີຍໆ ແຕ່ໄດ້ມາຄົນດຽວແທ້ແມ່ງຂົນລຸກອີ່ຫຼີເດ້. ຄືລອງມາເບິ່ງ. ໃນຂະນະນີ້ເຮົາກໍຂຶ້ນໄປ ໄປຮອດແລ້ວ. ໂອ້ my god ກູເມື່ອຍ. ວ່າອັນນີ້ຊິຖ່າຍໄວ້ອາທິດໜ້າ ສ່ວນຄລິບປີຕໍ່ໄປວ່າຊິຖ່າຍໄວ້ອາທິດນີ້ ແຕ່ເຊຍ ຊິຫັກ ເຊຍ ຍ່າງໄກຢູ່ເດ້ ເບິ່ງໄປສູ່ ຍ່າງໄກຢູ່ເດ້. ສ່ວນຄລິບປີຕໍ່ໄປຊິໄວ້ອາທິດໜ້າ ແຕ່ອາທິດນີ້ບໍ່ໄດ້ເຮັດຄລິບ ຄລິບປີຕໍ່ໄປກໍເລີຍ ອາທິດນີ້ມາສຳຫຼວດບໍ່ດີເລີຍ ເຂົ້າໃຈບໍ່? ເປັນຫຍັງທີ່ທ້າທາຍດີສຳລັບເດັກຄົນໜຶ່ງນະປູ. ເຊິ່ງໃນປ່ານີ້ກໍຄືພື້ນທີ່ຂອງກູເນາະ ໃນປ່ານີ້ກໍຄືພື້ນທີ່ຂອງກູ ແຕ່ກູບໍ່ໄດ້ແບບມາຮັກສາບໍລິບັດ ດຽວເຮົາກໍເລີຍຢ້ານກວນນິດໜຶ່ງ. ບໍ່ໄດ້ເຫັນໜ້າຢູ່ໃສວະ ເหี้ຍ ເລີ່ມກາຍແລ້ວວະ. ເອົ້າ ເອົ້າ ໂອ້ ກູຕື່ນ ຕົກໃຈເບິດ ຄັນດຽວເລີຍ ໜ້າກູຢູ່ເບິ່ງນີ້. ໂອ້ຍ ເหี้ຍ ແມ່ງຕົກໃຈແທ້ເລີຍ ແມ່ງ ໂອ້ ເหี้ຍ ໂອ້ຍ ຂີ້ດິນ ຂີ້ດິນເຂົ້າຕີນກູບັກຫຼາຍແລ້ວນີ້. ໂອ້ຍ ຊິລົ້ມເລີກແລ້ວບໍ່ພາລະກິດນີ້. ເชี่ຍ ເປັນຕາຢ້ານເດ້. ກ້ອງບໍ່ ຊິໂຟກັສບໍ່ກ້ອງ. ແມ່ງ ກູເລີຍຮູ້ຈັກ ກູເສຍ ໄອ້ສັດ ກູເສຍເບິດ. ໂອ້ຍ ເหี้ຍ ຊິພາເບິ່ງວິວລອບໆ ບໍ່ລອບໆດອກ ເບິ່ງວິວພູເຂົາໄປແຫຼະ ວິວ ວິວເหี้ຍ ວິວ ແມ່ງເມື່ອຍ ໂອ້ ປວດແຂນ ໂອ້ my god ໂອ້ ເหี้ຍ ໝ່ອງນີ້ ສຸດຍອດ. ໝ່ອງນີ້ກໍຈະເປັນປ່າເລິກລົງໄປ. ໂອ້ ໝ່ອງນີ້ດິນເຄື່ອນລົງເວີຍ. ການມາປ່າຄັ້ງນີ້ ກູຄິດວ່າລົດຕາຍ ແມ່ງ ຄັນດຽວວ່າລົດກູເສຍແທ້. ອັນນັ້ນແທ້ ບໍ່ໄດ້ແອັກຕິງ ຄັນດຽວລົດກູເສຍແທ້ແມ່ງ. ກູແບບ ເປັນເหี้ຍຫຍັງວະ ກູແບບ ໂອ້ ໃຈຫາຍເລີຍແມ່ງນີ້. ເຊິ່ງກໍຂໍຂີ່ລົດໄປສະຖານທີ່ໃໝ່. ແລ້ວກໍນີ້ກໍຄືແບບເຂົາທີ່ກູຂຶ້ນເນາະ ຢູ່ພຸ້ນ ພຸ້ນ ເຂົາທີ່ກູຂຶ້ນ ເຫັນບໍ່? ເຫັນຕົ້ນໄມ້ສູງໆບໍ່? ດຽວພວກມຶງບໍ່ເຫັນ ຍ້ອນກັບໄປ ເຫັນຕົ້ນໄມ້ກົກນີ້ເດີ ເພາະວ່າລົງໄປນີ້ ກູໜ້າຈະຂາພິກ ຫຼືວ່າຈົມນ້ຳຕາຍ ກູວ່ານ້ຳເປັນເດ້. ເບິ່ງນີ້ ໂອ້ໂຫ ມັນເປັນທະເລສາບ ເหี้ຍ ເหี้ຍ. ສຶກໝ່ອງນີ້ກໍສະບາຍໃຈໜ້ອຍໜຶ່ງເນາະ ເພາະວ່າລົມແຮງ ລົມເຢັນເນາະ. ກູວ່ານ້ຳນີ້ ກູສຽວນ້ຳເລີຍ. ໝ່ອງນີ້ກໍຈະເປັນຫຍ້າ ນ້ອງຊາຍງາມ ງາມ ງາມອີ່ຫຼີວ່າ. ໝ່ອງນີ້ກໍເປັນຫຍ້າເນາະ ເປັນຕາຢ້ານ ມີງູ ມີງູອານາຄອນດາ ເຫ້ຍ ແວງຕະຫຼອດເລີຍນີ້. ໂອ້ ໝ່ອງນີ້ເຂົາເຈົ້າເຮັດອັນດັກປາ ອັນດັກງົວ ໃຈຊິບຫາຍເລີຍສັດ. ໂອ້ ໝ່ອງນີ້ກໍເປັນບັນຍາກາດດີໆ. ໄປມົ້ວ ໂອ້ຍ ເຊຍ ໜັກ. ໂອ້ ມານັ່ງພັກໝ່ອງນີ້ກ່ອນ ກູບໍ່ໄຫວແລ້ວ. ກູຕັດສິນໃຈແລ້ວວ່າ ກູຈະຈົບການສຳຫຼວດພຽງເທົ່ານີ້ ເພາະວ່າມັນໂຫດຮ້າຍ ເຂົ້າໃຈປະ? ມັນ ໃຜບໍ່ມາເຂົ້າໃຈເອງເດ້. ເຊິ່ງໃຜຢາກໃຫ້ກູເຮັດຫຍັງກໍຄອມເມັນເນາະ ຄອມເມັນວ່າເຮັດຫຍັງ. ຖ້າພວກມຶງວ່າ ເອົ້າ ເຮັດບໍ່ໄດ້ດອກ ເຮັດບໍ່ໄດ້ດອກ ກູຈະເວົ້າວ່າ ສິ່ງທີ່ກູເຮັດໄດ້ ກູເຮັດໄດ້ທຸກຢ່າງ ແຕ່ຈະຂຶ້ນກັບການກະທຳທີ່ເຮົາຈະກ້າເຮັດ ແລະ ບໍ່ກ້າເຮັດ ຫຼືວ່າໜ້ອຍຫຼາຍສ່ຳໃດ ເຮົາກໍສ່ຳນັ້ນແຫຼະ. ຄລິບນີ້ແມ່ງຈິງຈັງອີ່ຫຼີ ຊີຣຽສ ເຂົ້າໃຈປະ? ຊີຣຽສ ກູລາວວ່າ. ໃນຂະນະນີ້ກູກໍມານັ່ງແດກລົມຢູ່ນະ ລົມແມ່ງໂຄດແຮງເລີຍ ສຸດຍອດ. ເຊິ່ງໃຜວ່າລົມແຮງນີ້ນະ ຄັນລົມເຂົ້າກ້ອງກູຂໍອະໄພເດີ ກູບໍ່ໄດ້ຕັ້ງໃຈ ລົມມັນຕັ້ງໃຈ ເຂົ້າໃຈປະ? ແມ່ນ. ເຈັບຫຳ ເຈັບຫຳ. Oh my god. Oh yeah. ໂອ້ ເມື່ອຍ. ໂອ້ ຍ້ອນແສງອີກແລ້ວໜ້າກູ. ອຸ້ຍ ອຸ້ຍ ເຫ້ຍ ເຫ້ຍ ເບິ່ງ ເບິ່ງ ໂຫ. ແມ່ງກ້ອງເປື້ອນເບິດໄອ້ສັດ ຂາກໍເປື້ອນນຳ. ເຊິ່ງຕອນນີ້ກໍເປັນຕອນແລງເນາະ ປະມານຈັກໂມງວະ 5 ໂມງ 45 ແລ້ວ. ກູອອກເຮືອນມາປະມານ 3 ໂມງເຄິ່ງເນາະ ເຊິ່ງສຳຫຼວດໄດ້ 2 ຊົ່ວໂມງແລ້ວ ເຊິ່ງກໍເມື່ອຍ ກູເມື່ອຍ ເຂົ້າໃຈປະ? ກູເປັນການທ້າທາຍອັນທີໜຶ່ງຂອງກູເລີຍ ແບບ ກູໝັ້ນໃຈວ່າມີພຽງ 10 ເປີເຊັນເດັກນ້ອຍທີ່ຈະເຮັດແນວຄືກູ. ກູເວົ້າຊັ້ນເດ້ ແຕ່ກູເດົາເອົາເດ້ ສູຢ່າດ່າກູເດ້. ມີ 10 ເປີເຊັນເທົ່ານັ້ນທີ່ຈະເຮັດຄືກູ. ເຊິ່ງເຫດການຕ່າງໆທີ່ກູເຮັດມາ ກູກະບັນທຶກລົງຢູທູບໃຫ້ພວກມຶງ ຫຼືວ່າຄົນອື່ນໆໄດ້ຮັບຮູ້ຄວາມບ້າຂອງກູ ຄວາມບ້າຂອງກູ. ແມ່ນ ຖ້າໃຜໄດ້ຮັບຮູ້ແລ້ວກໍຄືເຈັບຂີ້ນະ ກໍເລື່ອງທຳມະດາຕົວະ. ສູຫົວຫຍັງ? ສູບໍ່ໄດ້ຫົວຕິ? ບໍ່ໄດ້ຫົວກໍແລ້ວແຕ່ ແຕ່ຖ້າມຶງຫົວ ກໍເລື່ອງທຳມະດາຂອງຄົນ ເຂົ້າໃຈບໍ່? ຄັນບໍ່ຂີ້ມັນກໍຕາຍຕົວະ ໂຄດແມ່ງເອີຍ. ຊິເວົ້າອີກຢ່າງໜຶ່ງ ການຂີ້ນີ້ນະ ເປັນຫຍັງເຮົາຕ້ອງອາຍການຂີ້ພ້ອມ? ກູບໍ່ເຂົ້າໃຈ ເປັນຫຍັງຄົນຕ້ອງອາຍພ້ອມ? ການຂີ້ນີ້ນະ ເປັນການໝູນວຽນຂອງກະເພາະລຳໄສ້ ຫຼືວ່າໂຕ ຫຼືວ່າອະໄວຍະວະຕ່າງໆຂອງເຮົາ ເຊິ່ງບໍ່ມີການຂີ້ນີ້ກໍຈະຕາຍ ຢູ່ບໍ່ໄດ້. ເຊິ່ງການຂີ້ເປັນເລື່ອງທຳມະດາ ທຳມະຊາດ ປົກກະຕິຂອງຄົນ ເຂົ້າໃຈບໍ່? ກູເຫັນຫຼາຍຄົນນະ ແບບຢູ່ໃນຫ້ອງນະ ບໍ່ກ້າຂໍໄປຂີ້ກັບອາຈານ ຢ້ານແບບນັກຮຽນດ່າ ໄວ້ນັກຮຽນດ່າ ນັກຮຽນເຈີໆ ແມ່ນບໍ່? ແຕ່ກູຂ້າງ ກູຂີ້ ອາຈານຂໍໄປຂີ້ເດ້ ກະຊັ້ນມັນຍາກໝ່ອງໃດວະ? ສູກໍຂໍໄປເລີຍ ເຈັບຂີ້ ດີກວ່າຂີ້ແຕກໃນຫ້ອງ ແຕ່ມັນໜ້າອາຍກວ່າຊ້ຳ ຂີ້ຫ້ອງນ້ຳມັນ ເຂົ້າໃຈບໍ່? ຄລິບນີ້ມີສາລະເວີຍ ຖ້າໃຜຢາກໄປຂີ້ ຫຼືວ່າເຈັບຂີ້ຢູ່ໃນຫ້ອງນີ້ ຂໍອາຈານໄປຂີ້ໂລດ ເຂົ້າໃຈບໍ່? ດຽວມຶງຂີ້ໃສ່ບ່ອນ ມຶງຖືກແຮງຮ້າຍເກີນເກົ່າ. ກູຍອມຮັບການຂີ້ຂອງກູນີ້ເລີ່ມຕົ້ນມາແຕ່ຮຽນ ມ.3 ດຽວນີ້ກູກໍຢູ່ ມ.3 ແລ້ວ ມ.3 ເນາະ ເຊິ່ງຍັງເປັນເດັກນ້ອຍ.